ຊີວິດຢູ່ບ້ານນອກບ້ານນາມັນກໍເປັນແນວນີ້ແຫຼະເນາະ. ມື້ນີ້ກໍຊິມາຫຼິ້ນນຳລຸງທົງແດງ ຢູ່ບ້ານນາຍາງນີ້ແຫຼະ ເມືອງນາຊາຍທອງ. ຕອນນີ້ເຮົາກໍຂີ່ລົດຖີບ ກໍວ່າໄກສົມຄວນ 3 4 5 ຫຼັກກິໂລແມັດພຸ້ນລະ ຈາກທາງຫຼວງມາກໍໄດ້ 13 ເໜືອ ເຂົ້າມາກໍມີທາງແດງ ທາງຄູ ເຂົາເຈົ້າຄູກັ້ນນ້ຳ ທາງກໍເປັນຊີ້ແຫຼະ ມາລອກຕ້ອງແຕ່ງ ຍ່າງໄປຍ່າງມາກໍຂີ່ລົດຖີບ. ຊີວິດຢູ່ເມືອງລາວ ຫຼັງຈາກອັນນ່າບຳນານແລ້ວກໍມີເທົ່ານີ້ແຫຼະ ຂີ່ລົດເລາະຫຼິ້ນ ຫາເລາະຫຼິ້ນນຳໝູ່ນຳຄູ່ນຳພີ່ນຳນ້ອງ. ເພິ່ນບອກວ່າມື້ວານນີ້ພໍ້ກັນແລ້ວວ່າກິນກາເຟຍາມມື້ເຊົ້າເດີວ່າຊັ້ນ ໂອເຄ ກໍວ່າຊັ້ນລະ. ມາ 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 ໄປແວ່ກິນກາເຟ. ມາກິນກາເຟນຳກັນ ມາຢາມກາເຟ ແລ້ວເຂົ້າໄປກິນກາເຟ ແລ້ວກໍໄປຫາເລາະຖ່າຍຮູບເບິ່ງວ່າມີຫຍັງແດ່ ມີເປັດມີໄກ່. ມາເອົາລົດມາມ້ຽນທີ່ ກິນກາເຟຊຸມກັນກ່ອນເວີຍ ແລ້ວຄ່ອຍໄປ. ໂອ້ ເຂົ້າມາຖຽງນາ ມາຢື້ມາຢາມຖາມຂ່າວກໍດີເດີເວີຍ. ໂອ້ຍ ດີທີ່ເຫັນກັນວ່າພວກບຳນານ. ບໍ່ຫຼີບໍ່ເຫັນ ມີແຕ່ຜູ້ໜຸ່ມເດ້ນຳກັນເດ້ນີ້ນະ. ບຳນານແລ້ວມັນຕ້ອງເປັນຊີ້. ໃນເລື່ອງ ເພິ່ນກໍ G7 G7 ນີ້ເຮົາເຫັນຢູ່ອາເມລິກາ ເຂົາເຈົ້າກິນກັນຢູ່ເດ້ ແຕ່ວ່າອັນນ່າ 3 ຕໍ່ 1 ເຂົ້າໄປນຳເບິດນີ້ ພາສາອັງກິດວ່າ three in one ວ່າຊັ້ນໄປ G7 ກິນດີ. ຢູ່ລາວເຮົາກໍກິນ G7 ກິນແບບງ່າຍໆ ຢູ່ຕາມອັນນ່າຊົນນະບົດເຮົາແມ່ນຕົວເນາະ ແບບມື້ເຊົ້າມາກໍ ອັນ ຄືວ່າຊື່ເພິ່ນນີ້ລຸງທອງແດງເດີ ເພິ່ນກໍຄົນປະຈຳບ້ານນີ້ແຫຼະ ເກີດຢູ່ບ້ານຫົວຂົວ ແຕ່ກໍເກີດນີ້ໃຫຍ່ນີ້ ເປັນລູກຊາວໄຮ່ຊາວນາ. ເອົາ ຈັ່ງໃດກໍຢ່າ ແປວ່າກິນກາເຟແລ້ວກໍແປວ່ານີ້ເພິ່ນສົ່ງໄວ້ຮຽບຮ້ອຍໄວ້ຖ້າແລ້ວ. ເອົາ ຂະໜົມກ່ອນໄໝ? ຂະໜົມກ່ອນ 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 ຂະໜົມ ບໍ່ເອົາວ່າຢາ. ປະໄວ້ກ່ອນ ນີ້ແມ່ນຢາແມ່ນຫຍັງນີ້ນະ? ລົດຕັງສົ່ງ ແຮງ ລົດຕັງສົ່ງຫວາ? ແຮງຊາວ. ໂອ້ ມີລົດຕັ້ງສອກຕັ້ງສົ່ງ. ເອົາ ຈັກໜ້ອຍກໍຊິເອົານຳ. ທີລະບ້ານເຮົາອາຍຸສູງລະ 60 ປາຍຂຶ້ນເມືອແລ້ວ ແມ່ນຕັ້ງສົ່ງແມ່ນຫຍັງເລີ່ມມາ ຄວາມດັນເລືອດເລີ່ມມາປະສົມກັນແລ້ວ. ໂອ້ຍ ເປັນຕາຊັງເດ້ ຈັ່ງວ່າຮ່າງກາຍອັນນີ້. ຄັນກິນກາເຟແລ້ວລະ ຫັ້ນພາເລາະເບິ່ງສວນເບິ່ງຫຍັງເດ້ວ່າ ເຈົ້າປູກຫຍັງແດ່ ວ່າມີຫຍັງແດ່ ແລ້ວກະໃນຮົ້ວໃນສວນນີ້ມີໝູໝາເປັດໄກ່ຫຍັງກະພາໄປເບິ່ງເບິດລະ ເພາະວ່າເຮົາຢາກຮູ້ຈັກ ຊາວນາເນາະ ຊາວນາແທ້ໆ ແບບວ່າລູກຊາວນາ ພໍ່ຊາວນາ ແມ່ຊາວນາເນາະ. ຊີ້ນະ ເກີດມາກໍແມ່ນຢູ່ໃຊ້ຊີວິດແບບນີ້ ບໍ່ເຄີຍໄປເຮັດລາຍເຮັດການຫຍັງທັງໝົດ ແປວ່າ ຢູ່ນຳ ຢູ່ນຳໄປທຳໄຮ່ທຳນາ ນຳໄຮ່ນຳນາ ຢູ່ກິນແຕ່ນ້ອຍມາ ແຕ່ນ້ອຍ ແປວ່າຊີວິດກໍຊິມອບຢູ່ນີ້ເລີຍອີກ. ເອົາ ຫຼັງຈາກກາເຟກັນຮຽບຮ້ອຍແລ້ວ ກໍຊິພາກັນຍ່າງເລາະເບິ່ງວ່າເພິ່ນຊິໂຊເບິ່ງວ່າມັນມີຫຍັງແດ່. ອັນນີ້ຕົ້ນອັນ ຜັກຄະ ຜັກຄະຫວາ? ໂອ້ ແປວ່າແກງໜໍ່ໄມ້ເຂົ້າກັນດີ. ແກງໜໍ່ໄມ້ເຂົ້າກັນດີ ປູກຫຼາຍ. ອັນນີ້ ໄປ ຍ່າງໄປ ອັນນີ້ໜໍ່ໄມ້ນະ. ຍ່າງອ້ອມໆໄປເບິ່ງວ່າເພິ່ນມີຫຍັງແດ່. ຕົ້ນໜໍ່ໄມ້ ຫົວສີໄຄ ຫົວສີໄຄ ບັກບວບ ປູກບັກບວບເດ້. ໂອ້ ຫົວສີໄຄກໍຫຼາຍ. ບໍ່ໄດ້ຊື້ຈັກຢ່າງໂຕນີ້ ບໍ່ໄດ້ຊື້ຈັກຢ່າງ. ມີຄົບໝົດເລີຍ. ຄົບໝົດ. ຊາວນາເຮົາເດ້ ເຮົາຊິຈັ່ງ ມີແຕ່ ແນ່ ອັນນີ້ກໍປູກຕົ້ນໄມ້ອີກ. ອັນນີ້ປູກໄມ້ ປູກໄມ້ອີກ. ໂອ້ ຄ່ອຍປູກໄປ ປູກໄປໃຫ້ມັນໄດ້ກິນອັນນັ້ນອັນນີ້ໄປຊັ້ນນະ. ປູກບວບມາ ເອົາດຸມລົດມາໃສ່ນີ້ມັນດີຫຍັງນີ້ນະ? ມາພີ້ ມາພີ້. ຕີລົດມາໃສ່ມັນ ອັນນ່າ ບາດເຮົາໃສ່ຝຸ່ນໃສ່ປຸຍມັນຈັ່ງງ່າຍ. ໂອ້ ເຮົາໃສ່ຝຸ່ນໃສ່ປຸຍມັນງ່າຍ. ອັນນີ້ໄມ້ລ້ຽງນ້ອງ ອັນນີ້ນະ. ອັນນີ້ບໍ່ແມ່ນໄມ້ສ້າງໄຜ່ຫວາ? ບໍ່ ໄມ້ລ້ຽງນ້ອງຫວາ? ໄມ້ລ້ຽງນ້ອງ. ໂອ້ ໄມ້ລ້ຽງນ້ອງ ໜໍ່ເຕັມເລີຍ. ໜໍ່ມັນບັກຫຼາຍ ຫົວຂ່າກໍຫຼາຍຕົວະ ຫົວຂ່າ ຫົວຂ່າກໍຫຼາຍ ຂ່ານ້ອຍຂ່າໃຫຍ່ ບ້ານເຮົາ. ອັນນີ້ຂ່ານ້ອຍ ຂ່ານ້ອຍນີ້ແມ່ນ ຂິວແລ້ວມັນແຫ້ງກວ່າບໍ່? ມັນຂິວ ມັນແຫ້ງກ່ອນ ມັນແຊບກ່ອນ ໃສ່ ຂ່ານ້ອຍນີ້ນະ ມັນຂ່ານ້ອຍ. ມີຫົວຂ່າ ແລ້ວກໍໃນນັ້ນກໍແມ່ນອັນ ແມ່ນຫຍັງເຂົາຮ້ອງວ່າ ອັນໃດ? ໂຕນັ້ນນະ ອັນເຕີຍຫອມ ເຕີຍຫອມບໍ່? ເອົາໄວ້ໃສ່ເຂົ້າຕົ້ມເຂົ້າໜົມ ເຕີຍຫອມ. ຕອນນີ້ພັນລະຍາຂອງລຸງທອງແດງກໍກຳລັງຫົດຜັກຫົດສວນຢູ່. ອັນນັ້ນຜັກຢາປະດົງ ອັນນັ້ນນະ. ໃສ? ເດ້ ກົກຢາປະດົງຢູ່ເຕັມເດ້. ໂອ້ ອັນນັ້ນຢາປະດົງ. ຢູ່ໃນດຸມລົດຫັ້ນເດ້. ບໍ່ ອັນສູງໆຫັ້ນນະ ສູງໆ. ໂອ້ ຕ້ອງສູງໆພຸ້ນ. ຢາປະດົງຫັ້ນນະ. ໃນສວນນ້ອຍກໍມີ ຢາກໍຢາຮາກໄມ້ບ້ານເຮົານີ້ ປະດົງເສັ້ນປະດົງເອັນ ເອົາມາຕົ້ມກິນ. ຄືປູກຫຼາຍແທ້ຜັກອັນຂ່ານີ້? ມັນເອົາໄວ້ໃສ່ແກງໜໍ່ໄມ້ ເຂົາໃສ່ຫຼາຍເດ້ ຂົ້ວໃສ່ໄຂ່ກໍປານນັ້ນເດ້. ໂອ້ ອັນນີ້ແມ່ນໝາກຫຍັງກໍລະມົນໆນີ້? ບໍ່ແມ່ນບັກນອດບໍ່? ເຂົາວ່າບໍ່ແມ່ນບັກນອດຫວາ? ໂອ້ ກິນໄດ້ສະບາຍ. ໂອ້ ກິນແຊບ ແຊບເສີຍ. ມັນຫາກຢາກສົ້ມໜ້ອຍໜຶ່ງ ເຮົາໄດ້ໃສ່ນ້ຳຕານໜ້ອຍໜຶ່ງ ໄດ້ໃສ່ນ້ຳຕານ ບັກນອດ ຈັກ ຈັກໜ້ອຍຊິໄປເອົາສູ່ກິນ. ບັກນ້ອຍ ນີ້ບັກນາວ. ໂອ້ ບັກນາວນີ້ ບັກນາວ ຄືຊິນ້ຳຫຼາຍເນາະ ບັກນາວນີ້ເນາະ. ຖົງໄປນຳ. ໂອ້ ບັດນີ້ກໍມາເດັດເອົາ. ເດັດໄປໂລດນະ. ເອົາ ເດັດໄປໂລດ. ໃສ່ຖົງໄປນຳ. ເຮັດສົ້ມ ເຮັດບັກນາວ ນ້ຳບັກນາວນີ້ຄັກເດ້. ນ້ຳບັກນາວນີ້ສຸດຍອດ. ມັກເດ້. ຖ່າຍເບິ່ງຖຽງນາເດ້. ໂອ້ ຖຽງນານອນ ນອນຈັ່ງຊີ້ວະນີ້ນະ. ນອນຈັ່ງຊີ້ເດ້. ໂອ້ ບໍ່ໄດ້ສົນກັບວ່າຊິຟ້າກັບໄຟເລີຍ ແບບວ່ານອນໄດ້ລາວວະ. ນອນໄດ້ລາວ. ແບບວ່າໃຊ້ງົບປະມານໜ້ອຍ ແລ້ວກໍນອນຫຼັບຢູ່ວ່າຕິ. ຫຼັບຕິ. ບໍ່ວ່າເຮືອນໃຫຍ່ເຮືອນນ້ອຍກໍຫຼັບແມ່ນບໍ່ ເລື່ອງນອນນີ້. ຫຼັບເດ້. ເຂົາວ່າຄວາມສຸກຂອງຄົນບໍ່ໄດ້ກ່ຽວກັບເຮືອນໃຫຍ່ຕົວະ. ມີເມຍຢູ່ແລ້ວມັນຫຼັບດີ. ເນີ້ຍ ຄັນມີເມຍຢູ່ນອນຫຼັບດີ ເພິ່ນວ່າກໍຫົດນ້ຳນີ້. ຄັນມີເມຍ ເມຍບໍ່ຢູ່ນຳນອນບໍ່ຫຼັບ. ນີ້ກໍໜ້າບ້ານກໍມີມັນດ້າງພ້ອມຕົວະນີ້ນະ ບໍ່ມີຫຍັງວ່າງຕົວະນີ້. ອັນນັ້ນ ອັນນັ້ນໄວ້ຊິກິນກັບລາບ ເຮັດລາບສູ່ກິນຫັ້ນນະ. ໂອ້ ໂຕຄືບັກເຫຍົານະຫວາ? ຂົມກະຈອນຫັ້ນນະ. ຂົມກະຈອນ ກິນມັນ ຂົມກະຈອນ ກັບລາບທີ່ສຸດຍອດດີ. ກະຈອນ ກະຈອນເນົ່າ. ໂອ້ ຝາເຮືອນນີ້ຄັກເວີຍເນາະ. ໂອ້ ຝາໄມ້ເຮຍຢ່າງດີ. ທັນສະໄໝ. ອັນນີ້ກໍປະຕູເຂົ້າບ້ານ. ບໍ່ໄດ້ສົນໃຈແບບວ່າ ຂໍອະນຸຍາດຖ່າຍໜ້ອຍດຽວເຂົ້ານີ້ເດີ. ແນ່ ມີຍາມໜາວມາກໍແມ່ນເຮັດກິນຢູ່ໃນເຮືອນຕົວະນີ້ນະ ຫຼືວ່າຝົນຕົກ. ຕອນນີ້ກໍມີຖຽງ ກໍມີບ່ອນນອນເພິ່ນ ເຮົາກໍບໍ່ເຂົ້າໄປດອກ ກໍເອົາໜ້ອຍໜຶ່ງໃຫ້ເບິ່ງຊື່ໆ. ເທິງເຮືອນກໍມີ. ໄປເບິ່ງຫວາ? ໂອ້ ເປັນສອງຊັ້ນພຸ້ນຫວາ? ເປັນສອງຊັ້ນເດ້ ໃນ. ໂອ້ ກໍຢ່າລະ ເຮືອນສອງຊັ້ນ ເພາະວ່າເຮົາບໍ່ຢາກຂຶ້ນໄປດອກ. ຂຶ້ນໄປຫັ້ນ ຂັ້ນໄດຂຶ້ນໄປຫັ້ນ ຄືຂອງເກົ່າ. ໄປໄດ້ແມ່ນບໍ່? ໄປໄດ້. ຕິດບຶ້ມໂລດເດ້. ຕິດບຶ້ມ ພໍໄປໄດ້. ບໍ່ໄດ້ສົນວ່າຊິບູຫຼືບໍ່ບູ. ບໍ່ເອົາ ບໍ່ເອົາ ບໍ່ເອົາບູ. ບໍ່ສົນຄວາມບູ. ມີແຕ່ຂໍພຽງເປັນໄປໄດ້. ໂອ້ ສວນກໍກວ້າງເຕີບຕົວະນີ້ນະ. ອັນນີ້ກ້ວຍເດ້. ກ້ວຍ ກ້ວຍ. ບັກມ່ວງອອກຮ່ອງ ບັກແຂ້ງ. ມາ ມາພີ້ ມາເບິ່ງກ້ວຍຍວນ. ມີໝາກແຂ້ງ. ໝາກແຂ້ງ ບັກຂາມ ຂາມ ບັກພູ. ໂອ້ ເດັດເມືອໃຫ້ແມ່ຕູ້ເດ້ ຊິເດັດໄປໃຫ້ແມ່ຕູ້. ໄປ ຢູ່ຕູ້ຢູ່ບ້ານເດ້ ພູນະ. ໂອ້ ບັກກ້ວຍເຄືອນັ້ນຄືໃຫຍ່ແທ້ນະ. ບັກກ້ວຍອັນ ບັກກ້ວຍງາວເດ້. ນີ້ເດ້ ຍາພໍ່ມັກເດ້. ໂອ້ ຍາພໍ່ມັກເດ້ ບັກກ້ວຍງາວ ເຄືອໃຫຍ່ເດ້ນີ້. ບໍ່ແມ່ນກ້ວຍຈີນເດ້ ກ້ວຍງາວນະ. ກ້ວຍງາວບໍ່? ອັນນັ້ນຂີ້ໝິ້ນ ອັນນັ້ນນະ ເອົາໄວ້ເດືອນ 5. ໂອ້ ອັນນີ້ຂີ້ໝິ້ນຫວານີ້? ຂີ້ໝິ້ນ. ຍາມເດືອນ 5 ໃສ່ຂີ້ໝິ້ນໄປຫົດພະ ໄປຫົດພະເດ້. ໂອ້ ຜັກອີເລີດຢູ່ໃສກໍມີຫວາ ຜັກອີເລີດນີ້? ບໍ່ ຕັ້ງປູກໄວ້ນີ້. ໂອ້ ຕັ້ງປູກໄວ້ນຳກົກກ້ວຍ ມັນມາກົກກ້ວຍຫວາ? ກົກກ້ວຍມັນບໍ່ ເຮົາບໍ່ໄດ້ຫົດນ້ຳເດ້. ໂອ້ ອາໄສກິນເຮືອນ. ອັນນີ້ມັນກ້ວຍບໍ່ມີປີ. ເອົາ ບໍ່ແມ່ນບັກກ້ວຍທະນີຫວາ? ບໍ່ ກ້ວຍບໍ່ມີປີ ກ້ວຍເປັນໜ່ວຍໂຄດໂລດໂລດຫັ້ນນະ. ອັນນັ້ນນະບໍ່? ໂອ້ ບໍ່ມີປີຫວາ? ບໍ່ມີປີ. ອອກມາເປັນໝາກເລີຍຫວາ? ອອກມາເປັນໝາກ ເປັນໝາກເລີຍໄປເລີຍ. ອັນນີ້ລູກຫຼານມາຕິສັງກອງນີ້. ລູກຫຼານມັນໝົດເດ້ນະ. ໂອ້ ໝາກໃຫຍ່ເດ້ ທໍ່ແຂນພຸ້ນເດ້. ແຊບບໍ່ລະ? ໂອ້ ກິນແຊບ ຫວາ ຫອມ. ບັກແຂ້ງ ບັກເຂືອ. ໂອ້ ຈະແມ່ນສະໜຸກສຸກສະບາຍ ຊີວິດເຈົ້າເນາະ. ອ້ອຍເດ້. ອ້ອຍກະປູກ ສະອາດຕົວະ ທຳຄວາມສະອາດດີໆ ຕົວະ ລຸ່ມນີ້ ອີບຍາມນັ້ນ. ອ້ອຍກໍມີ. ອ້ອຍກໍມີ. ປູກພໍໄດ້ກິນຕົວະ. ປູກພໍໄດ້ກິນໄດ້ ບໍ່ໄດ້ເຮັດຂາຍເດ້. ບໍ່ໄດ້ເຮັດຂາຍ. ບໍ່ໄດ້ເຮັດກິນ. ຢາກກິນແລ້ວມາຕັດຈຸດເອົາໂລດ ລາງເທື່ອ ຕັດຈຸດແລ້ວໄປ ແລ້ວກໍໄປອີບນຳເຂົາ. ເຂົາບໍ່ໄດ້ແພງເດ້ ອີບນຳເຂົາ ແລ້ວກໍແລ້ວ ສະບາຍ. ດູດນ້ຳຫ້ວຍຊອນມາ ແລ້ວກໍເອົາໃສ່ອ່າງນີ້. ເພາະວ່າຫົດຜັກຫົດຫຍັງ. ອັນນີ້ຢາດີ ອັນນີ້ນະ. ຢາ ນີ້ເດ້ ເມຍເຮົາໄປຕົ້ມສູ່ກິນນັ້ນນະ. ໂອ້ໂຫ ຢາດີບໍ່? ຢາດີເດ້ ກັນຕັ້ງສອກຕັ້ງຊົງ. ຫຼາຍຢ່າງ. ດີເດ້. ເຂົາເອີ້ນອັນນ່າ ກົກອັນ ກິນເປັນຢາດີເດ້ ບັກເຕົ້າໄຂ່ ຫວາ? ໝໍ້ລະ 150,000 ພຸ້ນເດ້. ໂອ້ ອັນນີ້ເອົາມາປູກ ເປັນຢາດີ ຊື່ໆ ຢາດີເດ້. ອັນນີ້ໄກ່. ເຫັນບໍ່ ມີເປັດມີໄກ່ເດ້ນີ້ ມີຄັນເບັດພ້ອມ. ຄັນເບັດ ເປັດມີໄກ່. ມີເປັດພີ້ ຄອກນີ້ພີ້. ພໍບໍ່ໃຫ້ມັນອຶດມັນຢາກໝູ່ມາ ໄກ່ຕອກເລີຍ. ພໍໄດ້ກິນແມ່ນບໍ່? ພໍໄດ້ກິນ. ໄກ່ຕອກກໍມີ. ໄກ່ຕອກກໍມີ. ໄກ່ຕອກມັນບໍ່ອອກມາໄດ້. ອອກໄປຖືກນ້ຳຫ້ວຍຫວາ? ອອກໄປຟາກນີ້ນ້ຳຫ້ວຍ ດິນເຂົາເດ້ ດິນຊ່ອຟ້າເດ້ ບ່ອນໃໝ່ຫັ້ນເນາະ. ແລ້ວມັນດິນເຮົາຈູດຖິ້ມໝົດລະ. ແລ້ວກໍມີ ອັນນີ້ມັນຢາດີ. ໂອ້ ປູກແຕ່ຢາຕົວເພິ່ນນີ້. ອັນຢາ ຢາເປັນກະເພາະລຳໄສ້ ເປັນກະເພາະກະຫຍັງຫັ້ນ ເອົາໄປຕົ້ມກິນ. ເອົາໄປຕົ້ມກິນດີ. ໂອ້ຍ ດີ. ແນ່ ຢາພື້ນເມືອງມີຄົບຊຸດ. ອັນນີ້ທູນໄວ້ກິນກັບຕຳບັກຫຸ່ງ. ໂອ້ ທູນນີ້ມັນໃຫຍ່ແທ້ນີ້ນະ. ປາໂທ້ ທູນ ການໃຫຍ່ ມັນຍີ່ຫໍ້ຫຍັງ ມາແຕ່ຫຍັງ ມັນໃຫຍ່ຜິດປົກກະຕິເດ້ ທູນ. ທູນ ຕັ້ງທູນກະແດນີ້ນະ. ໂອ້ ແມ່ນຫວາ? ໃສ່ຝຸ່ນໃສ່ປຸຍມັນກໍງາມເລີຍເວີຍ. ໂອ້ ແລ້ວບັກເຜັດອີກເນາະ. ບັກເຜັດ ບັກຫຸ່ງ ເຜັດ ບັກເຂືອ. ຊິຕຳບັກຫຸ່ງເຮີມແລ້ວສູ່ກິນມື້ນີ້. ຕຳບັກຫຸ່ງ. ໂອ້ ນ້ຳນີ້ເອົາມາແຕ່ນ້ຳຫ້ວຍຕົວະ. ດູດຂຶ້ນມານີ້ ດູດຂຶ້ນມານີ້. ໂອ້ ສ່ວນບັກຫຸ່ງນີ້ມັນກໍໃກ້ຊິສຸກແລ້ວຕົວະນີ້. ໃກ້ຊິສຸກແລ້ວນີ້ ເມຍປົກໄວ້ເດ້. ໂອ້ ອັນນີ້ມັນສຳລັບປົກໄວ້ ຢ້ານມົດແມງມາເຈາະ. ຢ້ານມົດແມງມາເຈາະ ແລ້ວປົກໄວ້. ບໍ່ອຶດເນາະ ຂອງກິນທີ່ວ່າຢາກຕຳ. ຂອງກິນບໍ່ອຶດເດ້. ບັກເຜັດ ບັກເຂືອ ພໍໄດ້ຢູ່. ນີ້ໜໍ່ໄມ້ ໜໍ່ໄມ້ອັນນີ້ໄວ້ແກງ. ໂອ້ ຄັກເລີຍ. ຄັກ ໄປ ໜໍ່ໄມ້ຄັກຄືຫຍັງນີ້. ບັກເຜັດ. ດຸດັນ. ບັກຖົ່ວພູ ໄດ້ດຸເດ້. ລຸງທອງແດງນີ້ມັນທຳມະດາເດ້ ດຸເດ້. ມີຖົ່ວພູພ້ອມຕົວນີ້ໃນນີ້ນະ. ຖົ່ວພູ. ບັກຖົ່ວພູພ້ອມ. ຖົ່ວພູ ເອົາໄວ້ກັບຕຳຫຸ່ງເດ້. ນີ້ໝາກເຕັມມັນເດ້. ຕາຍ ບັກຫຸ່ງນີ້ມາຫຼາຍແທ້ນີ້ ລຽນກັນເປັນແຖວ. ໂອ້ ຕຳສົດໆເລີຍຕົວະ ຄັນເອົາໄປຕຳນີ້. ກິນຫຍັງກໍກິນສົດໆວ່າຢູ່ນີ້. ສົດໆເບິດ. ແບບທີ່ວ່າຄັນບໍ່ສົດແລ້ວບໍ່ກິນເລີຍ. ບໍ່ກິນ. ເຫັນບໍ່? ຢ້ານມັນທ້ອງບໍ່ ມັນເສຍທ້ອງແທ້. ບັກຫຸ່ງຂ້າມຄືນມັນກິນບໍ່ແຊບ. ແລ້ວກໍມີບັກເດືອຍອີກຕົວນີ້ ຕົ້ນບັກເດືອຍນີ້. ອັນນີ້ບັກເດືອຍຕົວະບໍ່? ບັກເດືອຍຫີນ ເອົາໄວ້ ບັກເດືອຍຫີນ ເອົາໄວ້ຫຍັງ? ເອົາໄວ້ຕົ້ມ. ໂອ້ ຕົ້ມເຮັດເປັນຢາ. ເປັນຢາ. ທາງນອກກໍມີຫົວຊິງໄຄອີກຄືເກົ່າ. ອັນນີ້ຫົວຊິງໄຄເຄື່ອງ. ອັນນີ້ໃດ? ຫົວຊິງໄຄຫອມໆມັນນະ. ໂອ້ ມັນຫອມໆກວ່າ. ນີ້ກໍຝາຫ້ອງນ້ຳ ຫ້ອງນ້ຳຢູ່ບ້ານເພິ່ນ ເຫັນບໍ່? ຢູ່ຊີ້ໃດເພິ່ນກໍໄດ້ ກໍຍັງມີຫ້ອງນ້ຳຢູ່ເດ້ ເຫັນບໍ່? ຫ້ອງນ້ຳບ້ານນອກເປັນຈັ່ງໃດ? ແໝ ກໍໄດ້ເລື່ອງແລ້ວເດ້ນີ້ ກໍຖືວ່າໃຊ້ໄດ້ລະ. ນັ່ງຖ່າຍຢູ່ຫັ້ນ ແລ້ວກໍມີນ້ຳຢູ່ນີ້ ຖອກໂຈກໃສ່. ທາງນັ້ນກໍມີບ່ອນມ້ຽນໂຈກມ້ຽນຈາອີກ ໃຊ້ຜົນປະໂຫຍດໄດ້ຫຼາຍ. ທາງຂ້າງກໍພາຢາສີຟັນ ຄັກ. ຢູ່ໃສອັນນະທີ່ວ່າກົກໝາກຕຳແຍ? ອະທິບາຍເລື່ອງໝາກຕຳແຍໃຫ້ຟັງດູ. ເດ້ ຕຳລາໝາກຕຳແຍ. ເດ້ ເອົາ ອະທິບາຍເລື່ອງຕຳລາໝາກຕຳແຍເປັນແນວໃດ? ໃຊ້ເພື່ອຫຍັງ? ເພື່ອວ່າປູກໄວ້ເພື່ອຫຍັງ? ປູກ ບໍ່ໄດ້ປູກ ມັນເກີດທຳມະຊາດ ມັນຄາຍຂອງມັນນີ້ນະ. ໂຕນີ້ອັນຕະລາຍ. ຄາຍຂອງມັນນີ້ເອົາໄປທາໃສ່ແລ້ວມັນຕິດນຳຕົນນຳໂຕນີ້ ໂອ້ຍ ຄັນແມ່ ເກົາຢ່າງຂະໜາດເລີຍ. ເກົາຂະໜາດເລີຍເດ້. ໂອ້ ນີ້ນະ. ຄັນບໍ່ທັນແກ່. ຄັນວ່າຢາກເຮັດຫຍອກຜູ້ນັ້ນຜູ້ນີ້ໄປເອົານີ້ອັນຕະລາຍເລີຍ. ເອົາໄປເຖື່ອໃສ່ບ່ອນມັນ. ໂອ້ ອັນນີ້ວ່າໝາກຕຳແຍ. ໄປເຖື່ອໃສ່ເສື້ອ ໃບມັນເປັນລັກສະນະນັ້ນ. ໃບນີ້ ນີ້ໃບມັນ. ນີ້ໝາກມັນ ຫາກມັນຍັງບໍ່ແກ່ນີ້ນະ ຍັງຄາຍບໍ່ດີ. ໃຫ້ມັນແກ່ຈັກໜ້ອຍມັນຫຼົ່ນ. ໂອ້ ແກ່ແຮງໜັກຫວາ? ໂອ້ ໜັກ. ໂອ້ ເອົາໄປທາຊິຂີ້ແຮ່ໃສ່ ກ່ອນເຂົານັ່ງນຳມຶງແລ້ວ. ອັນນີ້ແມ່ນໝາກຕຳແຍເປັນແນວນີ້ເນາະ. ຫາບໍ່ເຫັນນີ້ນະ ຄັ້ງແລກ. ອັນນີ້ຫົວຊິງໄຄເຄື່ອງ. ຫົວຊິງໄຄມັນເປັນດອກ. ເປັນໃບຄັກ. ໂອ້ ຄັກນະບໍ່? ມາ ເມືອຊິຕັດກ້ວຍສຸກໃຫ້. ມຶງໄປເຮັດເຂົ້າຫຼາມກ່ອນ. ໂອ້ ໄກ່ຕອກ. ໄກ່ຕອກອອກມາແລ້ວພຸ້ນ ເຂົ້າໄປອີກ. ນັ້ນກໍມີປາແດກອີກຕົວະຊັ້ນນະ. ຖັງປາແດກ. ຖັງປາແດກ. ມີກິນຢູ່ບໍ່ລະ? ມີ ມີ. ນີ້ບໍ່ຄັກໆເລີຍນະ. ໂອ້ ຖັງປາແດກທາງເທິງ ທາງລຸ່ມໄກ່ຕອກ. ທາງລຸ່ມໄກ່ຕອກ ເຂົາແອ້ມໄວ້ຢ່າງດີ. ມີ ຟືນກໍຢູ່ນີ້ອີກຕົວະນີ້ນະ. ຟືນກໍມີ. ເອົາໄວ້ດັງກັນໜາວເດ້. ຕາກເຄື່ອງຕາກຂອງເອົາແບບທຳມະຊາດເລີຍ. ບ້ານນອກເຂົາເຮັດແນວນັ້ນລະ. ເຮັດໄດ້ຊັ້ນ. ແນ່ ເຫັນບໍ່? ຂອງບ່ອນເຮັດຂອງຢູ່ຂອງກິນກໍຢູ່ຈັ່ງຊີ້ລະນີ້ນະ. ມີຫິ້ງຍ່າງປາ ມີດັງໄຟແບບທຳມະຊາດ. ຈັກໜ້ອຍກໍຊິເຮັດລາບເປັດກິນໄດ້ນີ້ ເພິ່ນວ່າຊິມາເຮັດລາບເປັດໃຫ້ກິນນີ້ນະ. ນີ້ ຫາໃຊ້ໄດ້. ສຸດເທົ່ານັ້ນລະ ຊີວິດ. ນ້ຳສ້າງ ໃສ່ນ້ຳສ້າງໂຕນີ້ຫວາ? ນ້ຳສ້າງໂຕນີ້. ນ້ຳສ້າງແບບນີ້ກໍຖືວ່າໃຊ້ໄດ້. ມັນກໍຍັງໃສຢູ່. ກໍຖືວ່າໃຊ້ໄດ້ຢູ່ຕາມແຖວເຮົານີ້ບໍ່ໄດ້ມີນ້ຳສ້າງໃຊ້ມັນດີແລ້ວ. ເຫັນບໍ່? ມີຕຽງນັ່ງ. ມີໜໍ່ໄມ້ອີກຕົວະນີ້ນະ. ໜໍ່ໄມ້ນີ້ກໍຢາກກິນກໍໄປຕັດຈຸດໄປເລີຍຕົວະນີ້ ໜໍ່ໄມ້ນີ້. ກິນກໍຕັດຈຸດເລີຍແລ້ວ. ຄັກ ເພາະວ່າ ບໍ່ໄດ້ເສຍດາຍອີກ ເພາະວ່າມັນຫຼາຍໆ ແມ່ນບໍ່? ມັນຫຼາຍເດ້ ບໍ່ເສຍດາຍ. ບໍ່ໄດ້ເສຍດາຍວ່າຊິຈົ່ງໄວ້ເປັນໄມ້ເປັນຫຍັງ. ມັນຫຼາຍກົກເດ້. ມັນຫຼາຍ. ອັນນີ້ແມ່ນກົກຂົມກະເດົາບໍ່? ຂົມກະເດົາ. ໃຫຍ່ໆ ຂົມກະເດົາ. ຍາມນັ້ນຈັ່ງກິນ. ໄປຍ່າງໄປເບິ່ງງົວເບິ່ງຄວາຍເດີ. ບັດນັ້ນລະຕຳກ້ວຍຊະນີອີກ. ດິນຕົວນີ້ຂອງເຈົ້າໝົດເນາະ. ເລີ່ມແຕ່ຈຳປາພຸ້ນຕົວະບໍ່? ຈຳປາພຸ້ນລະ. ດິນນີ້ໃດ? 13 13 ໄຮ່. ໄຮ່ຫວາ? ລາງເທື່ອກໍເອົາງົວມານີ້. ມັນເຮັດເປັນລັອກເດ້. ຫວາ? ລັອກລະ 13 ໄລ່. ອັນນີ້ກໍແມ່ນຕົວຍ່າງເຮົານີ້ ແມ່ນເບິດບໍ່ທົ່ງ? ແມ່ນໝົດເດ້ ໄປນີ້. ບ່ອນລ້ອມຮົ້ວນີ້ເດ້. ຄັນວ່າຢາກເຮັດໄຮ່ເຮັດນາກໍໄດ້ຕົວຊັ້ນ. ເອີ ໄດ້ ມັນຮັກແຮງເຮົາບໍ່ມີ. ໂອ້ ແປວ່າລ້ຽງງົວລ້ຽງຄວາຍ. ລ້ຽງງົວ ລ້ຽງເອົາງົວເອົາ ຈັ່ງວ່າ. ອັນນັ້ນແມ່ນບ່ອນງົວ ບ່ອນລ້ຽງງົວ ລ້ຽງງົວ. ອັນນີ້ກໍຖືວ່າໃຫຍ່ສົມຄວນຕົວນີ້. ໂອ້ ລ້ຽງງົວ. ຕອນນີ້ເພິ່ນຊິພາຍ່າງໄປເລາະເບິ່ງງົວເບິ່ງ ຍັງມີອີກຕອນທາງເໜືອອີກ. ຕອນທາງເໜືອອີກ ຍັງອີກສອງຕອນ. ມີດິນສາມຕອນ ເອົາໄວ້ລ້ຽງງົວ. ບັດນີ້ກໍມາຮອດອັນນ່າ ອີກຕອນໜຶ່ງຂອງເພິ່ນ ຂັ້ນຕອນດິນໃຫ້ກໍໄດ້ເນາະ. ອັນນີ້ກໍເພິ່ນຊື້ອີກນີ້ນະ ເປັນລັອກ ຊື້ໄວ້ແຕ່ສະໄໝມັນຖືກໆພຸ້ນດອກ. ຄັນສະໄໝນີ້ເພິ່ນກໍບໍ່ໄຫວແລ້ວ ມັນແພງຫຼາຍແມ່ນບໍ່? ບໍ່ໄຫວ. ອັນນີ້ 13 ໄລ່ຕົວນີ້. ຕົວນັ້ນກໍ 13 ງົວຄວາຍເພິ່ນກໍໄປອີກຕົວນີ້ອີກທາງໜ້າພຸ້ນຕົວະ. ບໍ່ໄດ້ປ່ອຍຕົວນີ້ນະ. ບໍ່ໄດ້ປ່ອຍຫວາ? ໄປປ່ອຍຕົວນັ້ນກ່ອນ. ອັນນີ້ກໍສະອີກຫວານີ້? ສະ. ໂອ້ ມີທຸກໝ່ອງຕົວະຊັ້ນນະ. ເບິ່ງປາບ່ອນບັກຫຼາຍ. ເປັນຫຍັງຄືວ່າຊື້ດິນດອນໄວ້ຫຼາຍແທ້? ຊື້ໄວ້ລ້ຽງງົວລ້ຽງຄວາຍ ຊື້ໄວ້ແລ້ວບໍ່ຊື້ ຊື້ໄວ້ຊື່ໆ ຊື້ໄວ້ລາຄາມັນຖືກພຸ້ນດອກ. ດຽວນີ້ກໍບໍ່ມີເງິນດອກ. ເອົາແຕ່ຕອນມັນຖືກພຸ້ນ. ເອົາແຕ່ຕອນມັນຖືກ ແລ້ວບໍ່ຂາຍບັດນີ້. ເຂົາກໍມາໃຫ້ເຮົາບໍ່ຂາຍ. ເອົາໄວ້ລ້ຽງງົວລ້ຽງຄວາຍ ມັນຈັ່ງພໍຢູ່ພໍກິນເຮົານີ້ລະ. ຢາກປູກຫຍັງກໍປູກໂລດບັດນີ້. ດິນເຮົາ ດິນເຮົາເດ້. ຊິຊື້ກໍບໍ່ ເຂົາມາຖາມຊື້ກໍບໍ່ຂາຍ. ເພາະວ່າ ເອົາໄວ້ໃຫ້ລູກໃຫ້ຫຼານ ແຕ່ພໍ່ແຕ່ແມ່ບໍ່ຂາຍ. ເງິນບໍ່ມີໃນທະນາຄານກໍຢ່າ ຢ່າ ຂໍພຽງແຕ່ໃຫ້ມີດິນ ໃຫ້ມີດິນໄວ້ ຂໍພຽງແຕ່ມີດິນ. ໂອ້ ກໍແມ່ນແຫຼະ. ເພາະວ່າເຮົາເຫັນຜ່ານມາຫັ້ນ ສ່ວນຫຼາຍເຂົາເຈົ້າຂາຍດິນ ຂາຍດິນ ຂາຍດິນ ເຈົ້າເພິ່ນບໍ່ຂາຍ ບໍ່ຂາຍ. ຈັ່ງວ່າເຫັນມັນຫຼາຍໆນີ້ ຫຼາຍ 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 ມັນ ຈັ່ງວ່າຫຼາຍຈັກໜ້ອຍແລ້ວ ເບິ່ງດູນີ້ດິນ ແຕ່ຄາວອີ່ພໍ່ພຸ້ນນະ ອີ່ພໍ່ເພິ່ນກໍຍັງປັນໄວ້ໃຫ້ລູກໃຫ້ຫຼານ ເພິ່ນກໍຍັງບໍ່ຂາຍ. ເພິ່ນປັນມາໃຫ້ແດ່ບໍ່? ບໍ່ ຂອງປັນໃຫ້ຢູ່ແປະລຸງແຫຼ້ພຸ້ນເດ້. ດິນໂຕນີ້ແມ່ນຊື້ເອົາ? ໂອ້ ເຮົາຊື້ເອົາເອງ ຊື້ທ່ອນໄວ້ແຕ່ສະໄໝມັນຖືກໆ. ຊື້ຕອນນີ້ມີແຕ່ 50,000 ບາດໜຶ່ງ. ໂອ້ ບາດດຽວຂາຍ 5 ລ້ານ ບາດ. ຄືບໍ່ເອົາເງິນໄປຊື້ລົດຊື້ລາງຄືເຂົາ ບໍ່ເອົາຫວາ? ໂອ້ຍ ບໍ່ ບໍ່ ນັ້ນ ບໍ່ຄິດໄປນັ້ນ ບໍ່ສົນ. ຍັງຊິເຮັດກຽນຂີ່ຢູ່. ໂອ້ຍ ຖືກຕ້ອງ ແນວຄິດຍັງຄືເກົ່າຢູ່. ວ່າຊັ້ນ ຍັງເຮັດກຽນຂີ່ຢູ່ ບໍ່ຢາກວ່າ ບໍ່ຢາກເອົາທັນສະໄໝຄື ບໍ່ມັກທັນສະໄໝຄືໝູ່. ຊື້ໄວ້ແຕ່ຕອນນັ້ນພຸ້ນ ມັນຖືກພຸ້ນ. ເຄີຍເຮັດກຽນຂີ່ ເຂົ້າໄປຮອດວົງດວງຈັນລະ ລຸງທອງແດງຍັງແນວຄິດງົມງາຍແບບບູຮານນະການຢູ່. ແຕ່ວ່າຄືເຈົ້າເວົ້າແລ້ວມັນບໍ່ຕາຍ ມີດິນ. ມີດິນກໍໄດ້ເລື່ອງ ບໍ່ຕາຍ ປູກຫຍັງກໍໄດ້ເນາະ. ປູກຫຍັງກໍໄດ້ ຢາກປູກຫຍັງກໍໄດ້ເນຍ. ແລ້ວກໍປູກກິນເດ້. ສະປາກໍລ້ຽງປາໄວ້ກິນ. ລ້ຽງປາໄວ້ກິນເດ້. ຕົ້ນໄມ້ຫຍັງທຳມະຊາດກໍມີ ທຳມະຊາດກໍມີ ໄມ້ຕິ້ວໄມ້ຫຍັງມີໝົດ ໄມ້ເປືອຍ. ໂອ້ ຕິ້ວ ໄມ້ເປືອຍ ໄມ້ຊຳຊາ ໂອ້ຍ ຄັກ ຕາຍ. ມື້ຫ້າມື້ແລ້ວຈະເອົາມາພີ້ ເອົາມາພີ້ ຫ້າມື້ແລ້ວເອົາໄປພຸ້ນ. ເອົາງົວນັ້ນເດ້. ໂອ້ ເອົາຍ້າຍເປັນແຕ່ລະໝ່ອງ. ເພາະວ່າໃຫ້ມັນຫຍ້າ ໃຫ້ມັນຫຍ້ານີ້ປົ່ງແລ້ວເອົາມາກິນ. ເຂົ້າມາກໍອີກຕອນໜຶ່ງອີກ ບາດນີ້ກໍໄດ້. ລຸງທອງແດງເພິ່ນວ່າຫັ້ນ ຫ້າມື້ບໍ່ຍ້າຍບໍ່? ຫ້າມື້ຍ້າຍ ຫ້າມື້ຍ້າຍໂຕນີ້ເຂົ້າໄປທາງຫຼັງເຮົານີ້. ໂອ້ ເພາະວ່າຍັງໄງກໍປິດກ່ອນ ບໍ່ໃຫ້ມັນເຂົ້າມາອີກ ສາມຕອນ. ປິດກ່ອນ ບໍ່ໃຫ້ມັນ ເຂົ້າມາອີກ. ສາມຕອນ ຕອນນີ້ຮົກເດ້ ໄວ້ຕອນສວຍ. ໂອ້ ພັດຮົກພັດສະອາດຕົວລະເນາະ. ຮົກ ເພາະວ່າຍ້ອນເຮົາມີງົວມີຄວາຍ ມັນກິນຫຍ້າ ງົວຄວາຍກິນພື້ນມັນເດ້. ອັນນີ້ກໍມາຮອດຝູງນີ້ອີກເນາະ ງົວກໍໄດ້ເນາະ. ບັກນັ້ນໃຫຍ່ຂະໜາດເວີຍ. ປະມານເທົ່າໃດງົວນີ້ ທັງເບິດນີ້? ປະມານເກືອບ 100 ນີ້ນະ. ເກືອບ 100 ຫວາ? ເກືອບ 100 ບໍ່ຮອດ 100 ປານໃດດອກ. ແຄ່ນັ້ນກຳກໍຮອດ 100 ປະມານເກືອບ 100 ແລ້ວບັດນີ້ ທັງທີ່ເຮົາເຫຼືອເຫັນນັ້ນກໍແມ່ນເບິດຫວາ? ແມ່ນເໝິດ ແຖວນັ້ນແມ່ນເໝິດ. ແລ້ວມັນກໍລີຢູ່ກໍມີ ຕອນດຽວ. ລີຢູ່ກະຈາຍກະຈາຍກັນໄປ. ຫຼາຍ. ໂອ້ ທີ່ເຮົາເຫັນຢູ່ນີ້ປະມານ 70 ບໍ່? ປະມານນັ້ນແຫຼະເນາະ. ປະມານ 70 ເຮົາເຫັນຢູ່ປະມານ. ໂອ້ ແມ່ພັນດີຕົວະ ພັນໃຫຍ່ ພັນເດ້ ພັນໃຫຍ່ ບັກນີ້ຂະໜາດເດ້ ບັກນີ້ເນາະ. ມັນງົວພັນຂະໜາດເລີຍຕົວນີ້. ຮະ? ໃຫຍ່ອີ່ຫຼີບັກນີ້. ງົວລາວສູງ. ໂອ້ ງົວລາວສູງຫວາ? ງົວລາວສູງມາລ້ຽງ. ໂອ້ ພໍ່ພັນມັນເດ້. ເອົາໄວ້ຕາຍກັບຄອກໝໍນີ້ ບໍ່ຂາຍ. ແປວ່າງົວນີ້ແບບງົວເຈົ້ານີ້ມັນຄືໃຫຍ່ກວ່າງົວທຳມະຊາດ. ອັນນີ້ຊື້ມີມາອີກຕົວໜຶ່ງ. ອັນນີ້ບັກໂຄລາ ເອົາໄວ້ຂີ່ລ້ຽງ. ໂຄລາຫວາ? ບັກໂຄລາ ໂຄລາ. ໂອ້ ແລ້ວກໍຂີ່ໄລ່ງົວ. ຂີ່ໄລ່ ຍາມແລ້ງເດືອນໜ້ານີ້ຂີ່ໄລ່ງົວ. ໃສ່ເສື້ອເກີບຄາວບອຍເດີ ເກີບອັນຫົວແຫຼມ ແລ້ວກໍໃສ່ໝວກຄາວບອຍ. ຂີ່ງົວ ບັກໂຄລາເດ້. ຄືສົມວ່າບໍ່ມີລ້າມີການີ້ ເອົາເງິນໃສມາຈ່າຍນີ້? ຮະ? ຍາມເຈັບຍາມເປັນ. ຍາມເຈັບຍາມເປັນກໍຂາຍງົວນີ້ລະ. ຂາຍປີໜຶ່ງກໍສາມໂຕກໍພໍເລີຍເດ້. ສຳລັບໄປຫາໝໍຫາຫຍັງ. ສຳລັບໄປຫາໝໍຫາຫຍັງໄປນັ້ນນະ. ເດ້ ບັກນັ້ນເຂົາໃຫ້ 10 ປາຍລ້ານເດ້ 12 ແລ້ວເດ້. ຄັນຂາຍໂຕໜຶ່ງກໍຖືວ່າ ນາບໍ່ເຮັດ ບໍ່ ຊື້ ແປວ່າຂາຍງົວຊື້ເຂົ້າກິນເອົາ ຂາຍງົວຊື້ເຂົ້າກິນ ກໍດີໄປແນວໜຶ່ງ ເພາະວ່າມັນງ່າຍກວ່າເຮັດນາເນາະ. ຂາຍສອງໂຕນີ້ຖືວ່າ ກຸ້ມແລ້ວ. ຊື້ເຂົ້າ ໂອ້ ໄດ້ເກືອບ 20 30 ເປົາພຸ້ນລະ ພໍແລ້ວ ກຸ້ມແລ້ວ. ກຸ້ມປີແລ້ວເນາະ ກຸ້ມປີແລ້ວ. ຂາຍຊື້ເຂົ້າເປືອກເຂົາເຈົ້ານະ. ບໍ່ຄິດເລີຍວ່າຊິຢາກຂາຍຍົກເປັນ 40-50 ໂຕ ເອົາມາຊື້ລົດວີໂກ້ ວີໂກ້ຄືເຂົາ. ບໍ່ສົນໃຈບໍ່? ບໍ່ສົນໃຈ. ຢາກເຮັດກຽນ ຢາກເຮັດກຽນຢູ່ ເຮັດກຽນຂີ່ຢູ່ນະ. ເຮົາມີມ້າຂີ່ແລ້ວເດ້ ໄປຍາກກັນ ມ້າກໍມີແມ່ນບໍ່? ໝູ່ໄປໃສເຂົາກໍຂີ່ມ້າໄປ. ກໍເຫັນແຕ່ເຈົ້ານີ້ແຫຼະເນາະ ວ່າໝູ່ເຂົາຂີ່ລົດງາມໆ ລົດເບັນ ລົດເບັນ ລົດຫຍັງ. ຄັນຂາຍນີ້ແບບວ່າ 40-50 ໂຕນີ້ກໍວ່າຢາກພໍແລ້ວເນາະ ລົດນີ້ເນາະ. ເນາະ ຂາຍ ໂອ້ ກໍວ່າໄດ້ວີໂກ້ ໄດ້ເນາະ ບັກງາມໆນີ້ໄດ້. ເຮົາບໍ່ຂາຍ ບໍ່ຂາຍ ຂາຍເອົາໄວ້ເທື່ອລະສອງສາມໂຕປີ ຍາມຕ້ອງການ ຍາມຕ້ອງການນະ. ກໍຖືວ່າ ເມຍຢາກໄດ້ເງິນຍາມໃດເອົາໃຫ້ມັນ ຂາຍໃຫ້ມັນ. ໂອ້ໂຫ ກໍຖືວ່າເສດຖະກິດພໍພຽງ ກາຍພໍພຽງອີກ. ຕາມເບິ່ງນີ້ ຖ້າຫາກຊິມາເບິ່ງໄລຍະອັນຍາວໆ ແລ້ວເສດຖະກິດກາຍພໍພຽງອີກ. ອັນນີ້ໂຕນີ້ກໍງາມເດ້ເນາະ ນີ້ເອົາໄວ້ເຮັດແນວອີກວະນີ້. ຮະ? ໂຕນີ້ງາມ. ເອົາໄວ້ເຮັດແນວໂຕນີ້. ໂອ້ ໄວ້ເຮັດແນວ ອີກພັນ ສືບພໍ່ມັນ ອີກພັນໜຶ່ງໂຕ ໂຕນີ້. ອັນນີ້ພັນຊົນ ພັນຊົນ ພັນງົວຊົນ ອັນນີ້. ໂອ້ ງົວຊົນນີ້ຫວາ? ພັນງົວຊົນໂຕນີ້. ເຮົາຢາກເອົາໄປຊົນເອົາໂຕນີ້ໄປເລີຍ ແບບພວກ ບໍ່ ໄດ້ອີກປີໜຶ່ງກໍໄດ້ ຈັ່ງຊົນໄດ້. ໂອ້ ພວກທີ່ວ່າພີ່ນ້ອງມົ້ງບໍ່ລາວສູງ ເຂົາເຈົ້າຊົນນຳພວກນີ້ ລຸ້ນນີ້ຫວາ? ເຂົາເຈົ້າເອົາລຸ້ນນີ້ໄປ ແຕ່ປີໜ້າເຂົາມາຊື້ ແພງ. ໂອ້ ງົວອັນນີ້ແພງ ຊື້ມາໂຕດຽວນີ້ຍັງ 10,000 ແລ້ວນີ້. ໃນສວນນີ້ກໍບໍ່ທຳມະດາ ບັກຂາມຫວານເດ້ນີ້ ກິນອີກ ບັກຂາມກໍກຳລັງເປັນຫຼາຍ. ອັນນີ້ບັກຂາມຫວານ ສາມຕົ້ນນີ້ບັກຂາມຫວານ. ອັນນັ້ນບັກຂາມສົ້ມຕົ້ນນັ້ນນະ ຕົ້ນບັກຂາມສົ້ມ. ໂອ້ ບັກຂາມສົ້ມເປັນຫຼາຍເນາະ ຕຳສົ້ມ. ເຮົາບໍ່ໄດ້ ທີ່ໂທ ເປັນຫຼາຍ ຂາມສົ້ມເນາະ. ຍາມນັ້ນຈະເອົາເຮັດບັກຂາມເປຍ. ໂອ້ ໂຕສົ້ມນີ້ເຮັດຂາມເປຍ. ສະອອນເດ້. ໂຕນີ້ 26 ໄລ່. ໂຕນີ້ 26 ໄລ່ວະນີ້. ໂຕເຮົາຢືນເບິ່ງຢູ່ນີ້. ໂຕເຮົາຢືນເບິ່ງຢູ່ ໂຕມີງວຍຫຼາຍ 26 ໄລ່. ມັນລ້ຽວໄປພຸ້ນເດ້ ລ້ຽວໄປນຳຫ້ວຍ. ໂອ້ ລ້ຽວໄປນຳຫ້ວຍພຸ້ນເດ້ ກະຈຳພຸ້ນເດ້ ເຮືອນແດງໄປພຸ້ນ. ຜັກສີດາກໍທຳມະຊາດບໍ່ນີ້? ທຳມະຊາດເດ້ ບໍ່ໄດ້ປູກເດ້. ມັນກໍເປັນຢູ່ເດ້ນີ້. ເປັນຢູ່ ມັນຍັງບໍ່ສຸກ ບໍ່ທັນສຸກຄັກ ບໍ່ທັນສຸກຄັກ. ອັນຊ້ຳຊິກິນຄົບຖ້ວນໂຕນີ້ນະ. ຈົ່ງໄວ້. ໄປ ໄປ ຊ້ຳຊິກິນນະ. ອັນນີ້ເປັນຫ້ວຍຊອນ ນ້ຳຫ້ວຍຊອນ ນ້ຳຫ້ວຍຊອນໄຫຼມານີ້. ພີ້ເດ້ ມັນລີຢູ່ແຈເດ້ກໍມີເດ້. ໂອ້ ງົວມັນລີ ຢູ່ ລີຢູ່ຫຼາຍບ່ອນ ມັນລີຢູ່ຫຼາຍບ່ອນ. ງົວບໍ່ໄດ້ຫູກໄດ້ມັດຫຍັງນະ ປ່ອຍນະ ປ່ອຍໄປເລີຍ. ມີແຕ່ວ່າເຮັດຮົ້ວດີໆ ເຮັດຮົ້ວດີໆ. ເຮັດຮົ້ວຄັກໆ ບໍ່ຈຳເປັນມີລູກນ້ອງອີກ. ສອງຜົວເມຍກໍຄຸມໄດ້ແລ້ວ ສອງຜົວເມຍກໍຄຸມເລີຍ. ເຮົາຢາກປູກບັກແຕງບັກຖົ່ວກໍໄດ້ແຖວນີ້. ໄດ້ ແຕ່ກ່ອນເຮັດບັກ ແຕ່ກີ້ປູກຫວາ? ແຕ່ກີ້ປູກບັກແຕງ ໄດ້ຄູບັກແຕງຢູ່ນີ້. ເປັນຄູຢູ່ເດ້ເນາະ ເຫັນເລີຍ. ແລ້ວບັດນີ້ສອງຜົວເມຍເຮົາຢ້ານຕາຍໄວ ສີດຢາເດ້. ໂອ້ ເພາະວ່າ ເລີຍພາກັນເຊົາ. ສີດແຕ່ຢາ ມັນເລີຍຈະເຂົ້າດັງທຸກມື້ເດ້ເນາະ. ສີດແຕ່ຢາ ມັນຈະເຂົ້າດັງ ຂະໜາດອັດດີປານໃດມັນກໍຍັງເມື່ອຍ. ໂອ້ ບໍ່ຢາກວ່າ ສະອອນດິນເດ້ ເຮັດຫຍັງກໍໄດ້ເນາະ. ດິນຫຼາຍ. ຕາຍ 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 ຕາຍ. ສອງຜົວເມຍເດ້ ມີລູກສອງຄົນໜຶ່ງເດ້. ອັນຫ້ວຍຊອນໂຕນີ້ລະມີຂົວອອກຟາກຂ້າມໄປພຸ້ນ. ປິດໄວ້. ປິດໄວ້ ບໍ່ໃຫ້ທາງພຸ້ນເຂົ້າມາ ເຂົາຊິມາວຸ່ນວາຍລັກເຄື່ອງເຮົາ. ອັນນີ້ກໍຖາງບໍ່ທັນແລ້ວ ຂອງຜູ້ດຽວເນາະ ຄ່ອຍເຮັດໄປ ຄ່ອຍເຮັດໄປ. ຖາງໄປ ສອງຜົວເມຍ ຄ່ອຍເຮັດໄປ ສອງຜົວເມຍ. ກົກໄຜ່ ກົກໄຜ່ທຳມະຊາດ ໄຜ່ໜາມ ໄຜ່ໜາມ ໄຜ່ກະຊະ. ເຂົາຮ້ອງໄຜ່ກະຊະ. ອັນນີ້ຫ້າງກະດຸງເມຍ. ແໜ ມີບ່ອນຕຶກກະດຸງອີກ. ບ່ອນກະຕຶກກະດຸງ ໃຫ້ເມຍຕຶກກະດຸງ. ຄືວ່າຍາມຕຶກຕອນໃດມັນໄດ້ດີ? ມື້ເຊົ້າກັບມື້ແລງ. ໂອ້ ລາງເທື່ອເມຍມານັ່ງຕຶກກະດຸງຢູ່ນີ້ ນັ່ງເບິ່ງງົວພ້ອມ. ໂອ້ ມື້ເຊົ້າຕຶກ ມື້ແລງຕຶກ ວັນພະຫັດ ວັນສຸກຕຶກນະ. ພວກສູນເຂົາປ່ອຍນ້ຳມາແລ້ວເຮົາມາຕຶກ. ພໍໄດ້ບໍ່? ຖືໄດ້ເດ້. ໂອ້ ບໍ່ໄດ້ຊື້ປາກິນຕົວະ. ບໍ່ໄດ້ຊື້ ປານີ້ບໍ່ໄດ້ຊື້. ຢູ່ສະເອົາກໍມີ ຕຶກເອົາ ຫ້ວຍທຳມະຊາດກໍໄດ້. ບໍ່ຕ້ອງໄດ້ຊື້ຫຍັງອີກ. ລາວເປັນຫ້າງລາວຕຶກເດ້. ໄດ້ຫຼາຍ ໄດ້ເລື່ອງເນາະ. ໄປ ໄປພຸ້ນ ຍ່າງໄປພຸ້ນ ໄປເບິ່ງສະເລີຍ. ເບິ່ງສະດູບາດນີ້. ຍັງມີສະອີກເດ້. ສະອີກສອງໜ່ວຍ ໜ່ວຍໃຫຍ່ບໍ່ໄປລະ ໄປໜ່ວຍນ້ອຍນີ້ລະເມືອ. ໂອ້ ມັນກະພັນມັນດີເຕີບ. ພັນດີເດ້. ກະແຈກກະຈາຍຢູ່ທຸກບ່ອນ ງົວນີ້ກໍໄດ້. ໂອ້ ຄວາຍບໍ່ໄດ້ລ້ຽງຫວາ? ຮະ? ລ້ຽງແຕ່ງົວເຕີບ. ໂອ້ ຄວາຍບໍ່ໄຫວ. ໂອ້ ມັນເປັນຈັ່ງໃດ? ມັນໄດ້ຮັກສາຍາກບໍ່ ຫຼືມັນໄປກິນເຂົ້າເຂົາ? ມັນ ເຮົານ້ຳມັນບໍ່ໄຫວ. ໂອ້ ເຮົາລ້ອມຫ້ວຍບໍ່ໄຫວເດ້. ໂອ້ ມັນຕ້ອງໄດ້ລົງນ້ຳໄດ້ຂວາຍເນາະ. ມັນລົງນ້ຳແລ້ວມັນເລາະໄປນຳຫ້ວຍ ມັນໜີເລີຍ. ຄ້ານໄປນຳ. ໄປເບິ່ງສະປາ ໄປເບິ່ງສະປາ. ອັນນັ້ນບັກເດື່ອກິນໝາກ ມັນຫາກບໍ່ໄດ້ກິນລະ ມັນໝົດລະ ໝົດລະ. ໄປເບິ່ງສະປາ. ດິນໂຕນີ້ຖືວ່າມັນຢາກຫຼຸບນີ້ ແປວ່າເຮັດນາກໍຊິໄດ້ສະບາຍເດ້ແມ່ນບໍ່? ເຮັດນາໄດ້ ນາແຊງນາປີໄດ້ນີ້ນະ. ໂອ້ ຄັນວ່າຜູ້ບໍ່ມີເຮັດກໍເຮັດໄດ້ນີ້ ກໍໄດ້ ເຮັດນາແຊງນາປີໄດ້ນີ້ເນາະ. ປ່ອຍນ້ຳເຂົ້າແລ້ວກໍແລ້ວ ຜູ້ບໍ່ລ້ຽງງົວນີ້ນະ. ປ່ອຍນ້ຳເຂົ້າ. ຍາມແລ້ງເຮົາເອົາສາຍດູດໂຕນີ້ໃສ່ຫຍ້ານີ້ ຫົດໄວ້ ຫົດຫຍ້າບໍ່ໃຫ້ມັນຕາຍ ໃຫ້ມັນປົ່ງຕະຫຼອດ. ບໍ່ໃຫ້ມັນຕາຍ. ເອົາໄວ້ນີ້ລະເຮົາຫົດເດ້. ຫຍ້ານີ້ຫຍ້າຂວກຕົວເນາະ. ຫຍ້າຂວກເດ້ ມັນມີໂປ້ມສະເພາະ 12 ໂວນເດ້ ມາໃສ່ ໂປ້ມສຽບໂປ້ມສີດ ໂອ້ຍ ຄັກ. ຕອນນີ້ກໍມາຮອດໜອງຂອງເພິ່ນແລ້ວບັດນີ້ເນາະ. ກໍຄືວ່າເພິ່ນວ່າປານີ້ມີຫຼາຍ ປາດຸກ ມື້ນີ້ເຫັນບ່ອນຢູ່ໄດ໋ລະ ປາດຸກພັນ ປາດຸກພັນ. ຄັນວ່າຢາກກິນປົ່ນຫຍັງມາຊິດເອົາຫວາ? ຊິດເອົາ ໄດ້ໂລດບໍ່? ໄດ້ໂລດ. ເອົາແນວປາລ້ຽງຢູ່ໃນສະ ປາລ້ຽງເດ້. ເລິກເຕີບບໍ່ນີ້? ຮະ? ເລິກເຕີບບໍ່? ແມັດໜຶ່ງນີ້ລະ. ພໍດີງາມເນາະ. ທາງກາງຫັ້ນຈັ່ງແມ່ນ 2 ແມັດ ທາງກາງ 2 ແມັດ. ເຂົາຈົກໃຫ້ຫົກໜ່ວຍນະ ສູດນີ້ນະ. ໂອ້ ບໍ່ອຶດແນວກິນຕົວະຊັ້ນນະ. ບໍ່ອຶດ. ບ້ານນອກເຮົານີ້ບໍ່ອຶດດອກ ຊ່າງຊິກິນ ຊ່ຳຊິກິນ. ໂອ້ ບໍ່ອຶດຫຍັງຢູ່. ໂອ້ ກິນດູ ລຸງທອງແດງບໍ່ທຳມະດາເດ້ ບໍ່ໄດ້ສົນກັບເງິນກັບຄຳ ຂໍພຽງແຕ່ວ່າມີໄຮ່ມີນາ. ເຍືອງໄວ້ບັດນີ້ ບັກຫຼາຍໆເດ້. ໂອ້ ເຕັມແລ້ວເດ້. ຕາຍ ຂຶ້ນເຮົາມາເທິງໆ ໄປຖ່າຍໄປທາງລຸ່ມ ຄືວ່າເຫັນງົວງາມດີຫຼາຍ ອັນບໍ່ທັນອອກມາແຕ່ປ່າກໍຍັງຕິນີ້ ຍັງ. ທັງໝົດຊິຮອດ 100 ແລ້ວລະ. ໃຫ້ມັນເກີດສີ່ຫ້າໂຕແລ້ວກໍໄດ້ 100 ແລ້ວ. ປີນີ້ມັນກໍເກີດຫຼາຍໂຕຕົວະ ເພາະວ່າມັນຫຼາຍແມ່. ຮະ? ປີນີ້ມັນກໍເກີດຫຼາຍໂຕ ແຕ່ມັນຫຼາຍແມ່ຫຼາຍຜູ້ຢູ່ເນາະ. ມັນເກີດຫຼາຍເດ້. ຮັກບໍ່ໄຫວນຳເຮົາຂາຍເດ້. ໂອ້ ເຮົາກໍຕ້ອງໄດ້ຂາຍຕົວະແຫຼະ. ໂຕເຖິກ ໂຕເຖິກເປັນບ່າວແລ້ວເຮົາລ້ຽງບໍ່ໄຫວແລ້ວເຮົາໄດ້ຂາຍ. ມັນຢາກໄປຫາໝູ່ຫັ້ນນະ. ອັນນັ້ນເຖິກແບບບັກນັ້ນນະ ເຖິກແບບບັກນ້ອຍໆ ໂຕນັ້ນ. ເຖິກນ້ອຍໆ ຮອດເດືອນ 12 ມານີ້ ເຮົາຂາຍໂລດນະ ລ້ຽງບຸນທາດຫຼວງຂາຍ ເຖິກນ້ອຍນະ. ບັດນີ້ຊິຖາມ ຊີວິດ ໃຊ້ຊີວິດແບບເປັນຊາວໄຮ່ຊາວນາ ມາລ້ຽງງົວລ້ຽງຄວາຍນີ້ມັກຫວາ? ມັກ ມັກແຕ່ດົນ. ມັນເປັນແນວຈັ່ງວ່າມັກ? ໂອ້ຍ ມັນຊ່ອຍເງິນຊ່ອຍຄຳເຮົາດີເດ້. ໂອ້ ເຂົ້ານ້ຳປາໃຈເຮົາອາໄສນີ້ໝົດ ປາແດກແປ້ງນົວອາໄສງົວນີ້ໝົດເດ້. ລ້ຽງນຳມັນເດ້. ກຸ້ມກິນ. ຖ້າກຸ້ມກິນເຮົາບໍ່ຫຼູຫຼາຄືໝູ່ແລ້ວລະ. ປາກໍມີບໍ່? ປາກໍມີ. ໜໍ່ໄມ້ກໍມີ. ໜໍ່ໄມ້ກໍມີ. ບັກກ້ວຍກໍມີ. ບັກກ້ວຍກໍມີ. ເປັດໄກ່ກໍມີ. ເປັດໄກ່ກໍບັກຫຼາຍ. ມັນບໍ່ສູ້ອຶດຢູ່ອຶດກິນດອກ ອັນຊ່ຳຊິກິນນະ ແບບບ້ານນອກນີ້ນະ. ບໍ່ອຶດຢູ່ອຶດກິນ ໂອ້ຍ ຄັກ. ກໍສະແດງວ່າຈຸດໜັກນີ້ແມ່ນດິນຕົວະ. ຈຸດໜັກນີ້ແມ່ນດິນ. ຄັນມີດິນແລມັນບໍ່ຕາຍ. ຕາຍ. ໂອ້ ຄັນຂາຍດິນນີ້ແຮງໄດ້ບັກຫຼາຍເລີຍ. ຄັນຂາຍໄປແລ້ວກໍໝົດເດ້. ໝົດ. ເລື່ອງດິນນີ້ຂາຍໄປໝົດເດ້. ລູກຫຼານເຂົາກໍຊິບໍ່ມີ. ກໍບໍ່ມີໃຫ້. ບໍ່ມີອັນນັ້ນ. ເຂົາກໍຊິບໍ່ຮັກເຮົາວ່າຊັ້ນໄປ. ກໍແມ່ນແຫຼະ. ມັນເຂົາຮັກເຮົາຍ້ອນເຮົາມີດິນຫຼາຍນີ້ເດ້. ເພາະວ່າເຮົາມີຊັບສົມບັດໄວ້ໃຫ້ເຂົາ. ເຂົາຮັກຫຼາຍເດ້ດິ ລູກເຕົ້ານະ. ໂອ້ຍ ເບິ່ງບໍ່ເປັນ. ອັນຊ່ຳຊິໄປນັ່ງເຮັດຕູບນ້ອຍຫຼິ້ນນີ້ຢູ່ໃສກໍໄດ້ຕົວະນີ້. ໂອ້ ໄດ້ ປຸກເຮືອນປຸກຊານໃສກໍໄດ້ອີກ. ໄດ້. ແມ້ວ່າເຮືອນແບບວ່າແບບບໍ່ຫຼູຫຼາກໍເຕັມໃຈ. ບໍ່ສົນອີກ. ບໍ່ກ່ຽວກັບເຮືອນກັບຊານນະ. ບໍ່ເຄີຍຢາກໄດ້ເຮືອນຫຼັງໃຫຍ່. ໂອ້ຍ ບໍ່ກ່ຽວກັນດອກ. ບໍ່ທຸກວ່າຊັ້ນໄປ. ມາຟັງຄັກໆ ແລ້ວລຸງທອງແດງເວົ້ານີ້ເປັນແບບຢ່າງໃຫ້ຄົນສ່ວນຫຼາຍກໍວ່າແມ່ນເດ້ນີ້ເນາະ ເພາະວ່າມີໄຮ່ມີນາ ບໍ່ຂາຍດິນ ມີງົວມີຄວາຍ ມັນລະຢູ່ໄດ້ກໍບໍ່ຊີວິດ ເປັນແບບຢ່າງເດ້ນີ້. ກໍຖືວ່າເປັນອາຈານຜູ້ໜຶ່ງ ບ້ານນອກເລີຍ ອາຈານບ້ານນອກ. ເສດຖະກິດ ເລື່ອງຂາຍນີ້ບໍ່ມີບັນຫາຫວາ? ບໍ່ມີບັນຫາ ຂາຍໂລດ. ຂາຍຍາມໃດກໍໄດ້. ຂາຍຍາມໃດກໍໄດ້ ຂາຍມື້ນີ້ກໍໄດ້ ມື້ອື່ນກໍໄດ້ເດ້. ບໍ່ຍາກເດ້ ເຮົາບໍ່ຫຼາຍເດ້ ແລ້ວເຂົາກໍມາເລືອກເອົາຜູ້ທີ່ຊື້ນະ. ແປວ່າຄັນເມຍຕ້ອງການກໍຂາຍ. ເມຍຕ້ອງການແລ້ວມັນບອກແລ້ວຄືຈັດການໃຫ້ມັນ. ເພາະວ່າເຮົາຕ້ອງໃຫ້ກຳລັງໃຈເຂົາ. ກຳລັງໃຈເດ້ ເມຍເຊັ່ນບໍ່ມາຢູ່ນຳເດ້. ແທ້ເລີຍເນາະ. ໄປ ໄປ ສັງ ແຕ່ເກົ່າລ້ຽງແບ້ບໍ່ໄຫວ. ຄົນສັງ. ໄປເຮັດຫຍັງເຂົາສັ່ງລ້ຽງແບ້? ເອົ້າ ໄປກິນເຄື່ອງກິນຂອງ ກິນເຄື່ອງຂອງ ບໍ່ຢູ່ເດ້ ເຂົາສັ່ງ. ກໍເລີຍມ້າງໄປຊື່ໆ. ເລີຍກໍມ້າງຊື່ໆ ມ້າງຖິ້ມນັ້ນລະ ເອົາໄວ້. ອັນນັ້ນສອງຫຼັງຫັ້ນເດ້ ສຳລັບງົວເຮືອນ. ອັນນັ້ນໄວ້ ຍາມຝົນຕົກ ຝົນຕົກໃຫ້ມັນ ແລ່ນເຂົ້າໄປຫັ້ນ ມັນແລ່ນເຂົ້າໄປເດ້ ມັນອາໄສເດ້ງົວນະ. ອາໄສຕູບນີ້ເດ້. ບໍ່ມີອັນໝາກແງວບັກຫຍັງຫວາ? ບໍ່ແລ້ວ ບໍ່ແມ່ນຍາມມັນເດ້. ບໍ່ແມ່ນຍາມບໍ? ບໍ່ແມ່ນຍາມ. ນີ້ກໍເປັນຫ້ອງຕົວໜຶ່ງ ນ້ຳມັນແຫ້ງໝົດແລ້ວຕິຕອນ. ນ້ຳແຫ້ງໝົດແລ້ວ. ໂອ້ ຕອນບໍ່ແຫ້ງມັນໃສ່ເບັດກົບນີ້ ໂອ້ຍ. ໂອ້ ເບັດກົບເບັດປາອຽນນີ້ບັກຫຼາຍແຖວນີ້. ຫ້ອງນີ້ເດ້. ສູ່ຫຼັງນີ້ນະ ຫ້ອງນີ້. ກົບຕິດທຸກຫຼັງຫວາ? ຕິດທຸກຫຼັງ ໂຕບັກໃຫຍ່ນະ ກົບທຳມະຊາດເດ້. ກົບທຳມະຊາດ ບໍ່ໄດ້ແມ່ນກົບລ້ຽງ. ບໍ່ແມ່ນກົບລ້ຽງເດ້ ກົບທຳມະຊາດ. ໂອ້ ມາໃສ່ເບັດກົບນີ້ຫ້ອຍຕົ້ນເຕນຢູ່ເລີຍ. ຫ້ອຍຕົ້ນເຕນຢູ່ໂລດເດ. ໂອ້ ໄປ ໂອ້ ນີ້ເປັນແຖວໃສ່ເບັດກົບ. ແຖວໃສ່ເບັດກົບຍາມ. ໂອ້ຍ ດິນນີ້ມາເຮັດຕັ້ງ ເຮັດບ້ານໜຶ່ງສອງບ້ານກໍໄດ້ໂຕ ດິນເຈົ້ານີ້ນະ. ໂອ້ຍ ແມ່ນບໍ່? ຕັ້ງເປັນສອງບ້ານກໍໄດ້. ຕາຍ ແລ້ວກໍພິລຶກພິໂລແທ້ນີ້ນະ. ບໍ່ຢາກຕັດຂາຍເລີຍເນາະ. ບໍ່ແລ້ວ ເລື່ອງຂາຍດິນບໍ່ໄດ້ຍິນເລີຍແມ່ນບໍ່? ບໍ່ໄດ້ຍິນ. ມີແຕ່ຊື້ຕິກໆ. ມີແຕ່ຊື້ ຜູ້ໃດຊິຂາຍຊິຊື້ຕື່ມ. ແມ່ນ ເຫັນບໍ່ລະ? ບໍ່ຂາຍດິນ ແຕ່ຄັນຢາກໄດ້ລົດໄດ້ລາ ຂາຍງົວຊື້ກໍໄດ້ ບໍ່ຍາກດອກ. ຄັນວ່າເລື່ອງຊື້ດິນຊື້ຕໍ່ ຊື້ຕໍ່ຢູ່. ບໍ່ມີເງິນ ຂາຍງົວຊື້ຕໍ່. ບໍ່ມີງົວຂາຍ ບໍ່ມີ ດິນ ບໍ່ມີເງິນ ຂາຍງົວຊື້ ຂາຍງົວຊື້. ຄັນເຂົາຊິຂາຍນະ. ບ້ານບັກຂາມ ນີ້ກໍຕົ້ນ ຫວານ ຕູ້ຈັນກອງ ນີ້ກໍຕົ້ນບັກຂາມຫວານອີກ ນີ້ກໍໄດ້. ບັກຂາມຫວານນະ. ຂາຍບໍ່? ຂາຍ ເມຍເອົາໄປຂາຍດອກ ມັດເປັນພູດຂາຍຄືບ້ານນອກເຮົານີ້ແຫຼະ ບໍ່ເຫັນເປັນໂລ. ຕົ້ນບັກແງວກໍມີ ຫາກບໍ່ທັນເປັນໝາກ. ບັກລິນຈີ່. ແລ້ວມີຕົ້ນບັກຕອງອີກຕົວນັ້ນນະ. ໝາກຕອງ ບັກລິນຈີ່ ບັກເງາະ ບັກລິນຈີ່ກໍມີຫວາ? ມີ. ປີນີ້ເປັນບໍ່? ເປັນ ປີນີ້ກໍເປັນຫຼາຍເດ້. ໂອ້ ນີ້ບໍ່ ຕົ້ນນີ້ບັກລິນຈີ່ ຕົ້ນນີ້ບັກເງາະນີ້ນະ. ບັກເງາະກໍໜ່ວຍງາມເດ້. ບັກເງາະນີ້ຫວາ? ບັກເງາະນີ້ນະ ຕົ້ນບັກເງາະນີ້. ມ່ວງມາປູກ ໂອ້ ຫຼາຍເນາະ. ເຮົາມີ ດິນນີ້ມັນເໝາະສົມ ເພາະວ່າມັນໃກ້ຫ້ວຍສອນ ໄດ້ໄຟຟ້າເດ້. ອາໄສວ່າເຮົາໃສ່ໂປ້ມບໍ ໂປ້ມເອົານ້ຳຂຶ້ນມາ. ໂປ້ມໄຟ 12 ໂວນຫັ້ນນະ. ໂປ້ມຈີນຫັ້ນນະ. ມີຫ້ວຍ. ອັນນີ້ເປັນອ່າງລ້ຽງເປັດ ຕະກີ້ລ້ຽງເປັດ. ໂອ້ ເອົານ້ຳໃສ່ມັນກໍລອຍຫຼິ້ນຢູ່ນີ້. ດຽວນີ້ນະ ໃຫ້ອ່າງນ້ຳໃຫ້ງົວ. ຈັກໜ້ອຍກໍໂປ້ມໃສ່ເດືອນ 5 ໂປ້ມໃສ່ງົວມາກິນຢູ່ນີ້. ບໍ່ໃຫ້ງົວມາກິນຢູ່ນີ້ ບໍ່ໃຫ້ມັນລົງກິນຫ້ວຍ. ອັນນີ້ເປັນຕົ້ນຫຍັງນີ້? ບັກຕິ້ວ. ບັກຕິ້ວຫວາ? ບັກຕິ້ວ. ຄືວ່າດິນດອນຕໍ່ຫຍ້າຄືມາຫຼາຍກະເດຍກະດໍ ເອົາມາຈັ່ງໃດກະເດຍກະດໍ? ອັນ ມັນມີມູນສ່ວນໜຶ່ງ ມູນເຮົາສ່ວນໜຶ່ງ ພໍ່ປັນໃຫ້ນະ. ແລ້ວເຫຼືອຈາກນັ້ນແລ້ວເຮົາລະຊື້ຕອນລະໜ້ອຍ ບ່ອນລະໄລ່ສອງໄລ່ ບ່ອນຂີມ ຝາກນີ້ນະ ກ້ອມຊິໄດ້ຫຼາຍ. ຊື້ນຳບ່ອນນັ້ນ 2 ໄລ່ ບ່ອນນີ້ລະໄລ່ ມັນລະຕໍ່ກັນຕໍ່ແດນ ເຮົາລະຊື້ໄປຊື້ໄປນະ. ຊື້ໄປຊື້ໄປ ມັນລະຫຼາຍ ບັດນີ້ຊື້ດົນ. ໂອ້ ຊື້ໄປບ່ອນລະໄລ່ສອງໄລ່ ຊື້ນຳຜູ້ນັ້ນຜູ້ນີ້ແດ່ຊີ້ນະ. ໂອ້ ເປັນແນວນັ້ນເນາະ ເລີຍບໍ່ຂາຍ ມັນ ຈັ່ງຫຼາຍ. ບັດນີ້ດົນມາມັນກໍຫຼາຍແລ້ວບັດນີ້. ຂອງຊື້ແຕ່ເປັນບ່າວຄົນດຽວນີ້ມັນຊິເປັນເຖົ້າແລ້ວ ມັນກໍຫຼາຍແລ້ວ ຊື້ມາເທື່ອລະເລັກລະນ້ອຍ. ໄປ ຫຼັງຈາກໄປອັນນ່າ ຖ່າຍຮູບທາງນອກ ແລ້ວກະເບິ່ງງົວເບິ່ງຄວາຍ ເບິ່ງສວນ ເບິ່ງດິນດອນຕໍ່ຫຍ້າເພິ່ນ ແລ້ວກະບາດນີ້ເພິ່ນກະ ລາບໄກ່ປ່າ ລາບໄກ່ປ່າສູ່ກິນ. ມີລາບໄກ່ປ່າແລ້ວ ຈັກໜ້ອຍມີອັນເປັດອີກຫວາ? ມີເປັດອີກ ເປັດອີກ. ເຫັນບໍ່? ຕຳບັກຫຸ່ງ ບໍ່ ເປັດຕຳບັກຫຸ່ງ. ລຸງທອງແດງກໍບໍ່ທຳມະດາເດ້. ຕ້ອນຮັບພີ່ໆນ້ອງໆ ໃຈໃຫຍ່ ນີ້ມາຫາເພິ່ນມາໂລດ. ຄົນອັນນີ້ນະ ຄົນຊາວໄຮ່ຊາວນາ. ນີ້ບາດນີ້ ຫວ່າງກີ້ນີ້ແມ່ນລາບໄກ່ ບາດນີ້ແມ່ນອັນນ່າ ເລືອດເປັດອອກມາ. ເອົາໝວກ ເອົາໄປ ບໍ່ເຫັນໜ້າແມ່ຈອມດອກ. ເອົາໝວກອອກເດີ ຖ່າຍຮູບຊິເຫັນໜ້າຫວາ? ຖ່າຍຮູບຊິເຫັນໜ້າຫວາ ວ່າຊັ້ນ. ຫຼັງຈາກເລືອດເປັດແລ້ວແມ່ນຍັງອີກນີ້ນະ? ໂອ້ ຍັງໜຶ້ງເປັດອີກເດ້. ຍັງໜຶ້ງເປັດອີກ. ໜຶ້ງເປັດ ໜຶ້ງໄທ ເລືອດແປງເປັດ. ມາ ບາດນີ້ກໍອາຫານອັນນ່າ ໂຕສຸດທ້າຍກໍແມ່ນໜຶ້ງເປັດບໍ? ໜຶ້ງເປັດເດ້ ບັກຄັກເດ້ ໜຶ້ງເປັດນະ. ໜຶ້ງເປັດນີ້ນະ ໜຶ້ງເປັດ. ມັນນີ້ແຫຼະວ່າໜຶ້ງເປັດ ເລືອດກໍຍັງ ເລືອດເປັດກໍຍັງຢູ່. ຢູ່ບ້ານນາຍາງ ຄືປະເພນີລາວເຮົາກໍເປັນແບບນີ້ແຫຼະ ມາສຸດທ້າຍກໍມີອັນນ່າ ເມືອບ້ານຫົວຂົວ ອົບເປັດ ອົບເປັດ ແລ້ວກໍມີເລືອດເປັດ. ກ່ອນໜ້ານັ້ນກໍມີລາບໄກ່ ໄກ່ປ່າ. ບໍ່ມີຫຍັງເວົ້າຫຍັງເພີ່ມເຕີມບໍ່ ລຸງທອງແດງ? ບັດນີ້ມີພໍ່ເອົາລຽບມາຢ້ຽມຢາມຖາມຂ່າວມື້ນີ້ ມາເຮົາກໍລາບເປັດ ລາບໄກ່ສູ່ກິນ ໄກ່ປ່າເຮັດຫຍັງສູ່ກິນ. ເປັນແນວນີ້ ເພາະວ່າປະເພນີລາວ ຄັນວ່າມີໝູ່ຄູ່ ຫຼືວ່າພີ່ນ້ອງປ້ອງປາຍມາຢາມຫັ້ນ ຊິມີຫຍັງກໍເອົາມາສູ່ກັນກິນ. ອັນນີ້ລຸງທອງນີ້ກໍຂອບໃຈເພິ່ນເດີ. ເທົ່ານັ້ນເດີ ທີ່ວ່າຂອບໃຈເດີ ທີ່ວ່າໝູ່ຄູ່ຕິດຕາມເຮົາເດີ.